ສຳລັບອອນ ດົນປານໃດ ອ້າຍກໍຖ້າໄຫວ. ອອນ ທີ່ນັດອອນມາມື້ນີ້ ເພາະວ່າອ້າຍຊິມາລາ. ອ້າຍຈິດຊິໄປໃສ? ຄືວ່າມື້ອື່ນອ້າຍຊິເຂົ້າໃນເມືອງແລ້ວ. ບໍ່ຮູ້ວ່າສັງຄົມໃນເມືອງມັນເປັນແນວໃດ. ເປັນຫຍັງອ້າຍຕ້ອງໄປ? ແລ້ວມື້ໃດອ້າຍຊິກັບມາ? ແລ້ວນ້ອງເດ ນ້ອງຊິຢູ່ກັບໃຜ? ອອນ ຟັງຂ້ອຍເດີ, ຂ້ອຍກັບມາແລ້ວ ຊິຂໍເຈົ້າແຕ່ງງານເລີຍ. ສາວໆໃນເມືອງມີແຕ່ຄົນງາມໆ, ອ້າຍໄປແລ້ວດຽວອ້າຍກໍລືມຜູ້ສາວບ້ານນອກ. ອ້າຍຂໍສັນຍາດ້ວຍຄຳເວົ້າຂອງລູກຜູ້ຊາຍຄົນໜຶ່ງວ່າ ຊິຮັກ ແລະ ຊື່ສັດຕໍ່ເຈົ້າພຽງຄົນດຽວຕະຫຼອດໄປ. ໂດຍ, ຂ້ອຍຊິຖ້າມື້ທີ່ເຈົ້າກັບມາຂໍຂ້ອຍແຕ່ງງານເດີ. ເລື່ອງລາຍລະອຽດລະແມ່ນຕາມນີ້ເດີ. ນອກຈາກໂຄງການນີ້ແລ້ວ ຍັງມີອີກຫຼາຍໂຄງການທີ່ເພິ່ນຈ້ອງໃຫ້ບໍລິສັດເຮົາໄປເຮັດ. ທາງນີ້ອ້າຍຝາກໂຕເບິ່ງແຍງເດີ. ເຮັດແລ້ວຈະລະອຽດຫັ້ນນະ, ເຮັດໄປໂລດ. ດຽວອ້າຍຊິໄປຮັບໂຄງການຕໍ່ໄປ. ໂດຍຫົວໜ້າ, ນ້ອງຈະເຮັດວຽກນີ້ໃຫ້ເຕັມທີ່ທີ່ສຸດເລີຍ. ຖ້າໂຕປິດໂຄງການນີ້ໄດ້ໄວທີ່ສຸດ ອ້າຍມີລາງວັນໃຫ້. ໂອເຄນະ? ໂດຍຫົວໜ້າ. ດຽວອ້າຍໄປກ່ອນເດີ. ໂດຍ. ເອົາ ອັນນີ້ເບິ່ງຕາມນັ້ນນະ. ໂດຍ. ເປັນຈັ່ງໃດຈິດ? ວຽກທີ່ອ້າຍຝາກໄວ້ນັ້ນແລ້ວລະບໍ່? ໂດຍຫົວໜ້າ, ໃກ້ຈະແລ້ວລະ. ແລ້ວລະມາສົ່ງໃຫ້ອ້າຍເດີ. ໂດຍຫົວໜ້າ, ລຸຍເຕັມທີ່. ໄປເລີຍ, ຕັ້ງໃຈ, ຕັ້ງໃຈ. ລູກ ເປັນຈັ່ງໃດ? ຊ່ວງນີ້ຈິດບໍ່ໄດ້ໂທຕິດຕໍ່ຫາລູກເລີຍບໍ? ບໍ່ເລີຍແມ່, ໂທຫາກໍບໍ່ໄດ້, ສົ່ງຈົດໝາຍໄປກໍບໍ່ຕອບ. ລູກເອີຍ, ແມ່ວ່າລູກຄວນເປີດໃຈຮັບເອົາຄົນອື່ນໄດ້ແລ້ວ. ປ່ານນີ້ເພິ່ນຄົງມີຄົນອື່ນຄົນໃໝ່ໄປຊະແລ້ວ. ເຂົາຄົງລືມດອກຫຍ້າບ້ານປ່າຄືລູກແລ້ວລະລູກ. ບໍ່ເດ້ແມ່, ອ້າຍຈິດລາວໃຫ້ສັນຍາກັບລູກວ່າລາວຊິກັບມາຫາລູກ, ແລະລູກກໍຮັກແຕ່ອ້າຍຈິດພຽງຄົນດຽວ. ໄປລູກ, ໄປກິນເຂົ້າກັບແມ່. ອັນນີ້ເປັນເອກະສານສຳລັບມື້ນີ້. ທີ່ເອີ້ນທຸກຄົນມາປະຊຸມໃນມື້ນີ້ ເພາະວ່າມີສອງປະເດັນຫຼັກໆ. ປະເດັນທີໜຶ່ງກໍຄື ດັ່ງທີ່ທຸກຄົນຮູ້ວ່າ ຕອນນີ້ເຮົາໄດ້ປະສົບຜົນສຳເລັດກັບໂຄງການເຮົາມາແລ້ວເນາະ. ໂຄງການໃຫຍ່ໆນີ້ເຮົາໄດ້ປິດໄປແລ້ວ ຖືວ່າສຳເລັດລຸລ່ວງ. ໂຄງການນີ້ຈະສຳເລັດເປັນໄປບໍ່ໄດ້ຖ້າບໍ່ມີທຸກຄົນມາຊ່ວຍ. ແລ້ວປະເດັນທີສອງນີ້ກໍຄື ຕ້ອງຂອບໃຈສົມຈິດເນາະ ທີ່ວ່າໄດ້ເບິ່ງແຍງເຮັດໃຫ້ໂຄງການນີ້ສຳເລັດໄປດ້ວຍດີ. ແລະ ນັບຕັ້ງແຕ່ວິນາທີນີ້ເປັນຕົ້ນໄປ, ຂ້າພະເຈົ້າໃນນາມປະທານບໍລິສັດ ST ຂໍແຕ່ງຕັ້ງໃຫ້ສົມຈິດຂຶ້ນມາເປັນຮອງຜູ້ຈັດການ ແລະ ເຮັດວຽກບໍລິສັດທຸກຢ່າງ. ຂໍສະແດງຄວາມຍິນດີນຳສົມຈິດ. ສຳລັບກອງປະຊຸມໃນມື້ນີ້ ຂໍຈົບພຽງເທົ່ານີ້. ຍິນດີນຳເດີ. ໂອ້ຍ ຂອບໃຈ. ກໍມີແຕ່ວ່າທາງນີ້ ຢາກໃຫ້ໄປຈັດການໃຫ້ທຸກຢ່າງ ຈັດການທຸກຢ່າງ ບໍ່ມີບັນຫາ. ດຽວຊິຄອຍຈັດການໃຫ້ທຸກຢ່າງ. ສະບາຍດີຫົວໜ້າ. ວ່າຈັ່ງໃດທ່ານຮອງ? ວ່າຈັ່ງໃດ? ຄືວ່ານ້ອງຊິມາຂໍລາພັກ. ຊິລາພັກໄປໃສເນາະ? ມີຄົນຄົນໜຶ່ງທີ່ກຳລັງຖ້ານ້ອງຢູ່ທາງບ້ານ ແລະ ນ້ອງກໍຈະກັບໄປຫາລາວ ເພາະວ່ານ້ອງໄດ້ໃຫ້ຄຳສັນຍາໄວ້ກັບຍິງຄົນໜຶ່ງ ແລະ ນ້ອງຕ້ອງໄດ້ໄປເຮັດຕາມຄຳສັນຍາຄຳນັ້ນ. ແມ່ນລະ ດີແຫຼະ ຜູ້ຊາຍເຮົານະ ສຳຄັນທີ່ສຸດຄືສັດຈະ ລູກຜູ້ຊາຍ ຄຳໃດຄຳນັ້ນ. ເຄຍວຽກແລ້ວລະຈັ່ງມາກໍໄດ້. ໂດຍ ຂອບໃຈຫົວໜ້າ. ໄປກ່ອນ. ອອນ ກັບມາແລ້ວ. ໄອ້ຈິດ ໄອ້ຈິດ. ນ້ອງຄິດວ່າອ້າຍຊິບໍ່ກັບມາຫານ້ອງອີກແລ້ວ. ອ້າຍກັບມາເຮັດຕາມຄຳສັນຍາທີ່ເຄີຍໃຫ້ໄວ້ກັບເຈົ້າ. ສັນຍາຂອງລູກຜູ້ຊາຍ ຄຳໃດຄຳນັ້ນ. ຂອບໃຈເດີທີ່ຍັງຈື່ສັນຍາທີ່ໃຫ້ໄວ້ກັບນ້ອງໃນຫຼາຍປີທີ່ຜ່ານມາ. ແຕ່ງງານກັບອ້າຍເດີ.